ສະບາຍດີຕອນແລງທຸກຄົນເອີຍ ໄປວຽກຄືເກົ່າເນາະ ເຮົາອອກມາທາງເຂດຊັງຈຽງນີ້ ອອກມານີ້ ໂອ້ ລົດຕິດຫຼາຍໆນີ້ ໂອ້ ໄປໄດ້ຢູ່ບັດນີ້ເນາະ ພຸ້ນນະ ມັນຍັງມາແຕ່ພຸ້ນ ມັນກໍຫຼາຍ ເຮັດວຽກຄືເກົ່າທຸກຄົນເອີຍ ບໍ່ໄດ້ໄປຖ່າຍຄລິບຊ້ຳມື້ນີ້ ເຮັດວຽກຄືເກົ່າຕາມເຄີຍ ໂອທີອີກແລ້ວ ທ່າມກາງທີ່ຢູ່ທາງພາກກາງຂອງຢູໂຣບເນາະທຸກຄົນເນາະ ເກີດການປະທະຍິງດຽວໃນຫຼາຍປະເທດເລີຍ ໂອ້ ອັນຕະລາຍທຸກຄົນເອີຍ ເຮົາວ່າເກີດມາລຸ້ນເຮົານີ້ມັນຊິບໍ່ມີສົງຄາມແລ້ວນະ ມັນຍັງມີຢູ່. ບໍ່ຢາກເຫັນມີແບບນັ້ນ ແລ້ວເພິ່ນຍັງເກີດມີຢູ່ເນາະທຸກຄົນເນາະ ໂອ້ ອັນຕະລາຍຫຼາຍ. ສົງຄາມນີ້ບໍ່ມີ ນັ້ນ ໂອ້ ທາງນີ້ຍັງມີຕົ້ນໄມ້ໄຜ່ຕົ້ນຫຍັງຢູ່ ເປັນວັດນະ. ສົງຄາມນີ້ບໍ່ມີຫຍັງດີ ມີແຕ່ເສຍຫາຍຢ່າງດຽວ. ນີ້ເປັນສູນການຄ້າບາດນີ້. ໂອ້ ລົດຫຼາຍທຸກຄົນເອີຍ ເບິ່ງນີ້. ມື້ນີ້ເປັນວັນທີ 2 ຂອງເດືອນ 3 ເປັນວັນຈັນມື້ນີ້ນະ ເຂົາເຈົ້າໂມງເລີກວຽກເລີກການອັນນີ້. ນັກຮຽນນັກສຶກສາກໍເລີກໂຮງຮ່ຳໂຮງຮຽນ. ມື້ນີ້ເຮົາກໍນັດກັບເບົາລັງແດ່ ແລ້ວກໍເບົາໜອມຫັ້ນແດ່ເນາະ ໜອມຄົນສະຫວັນນະເຂດຫັ້ນ. ສຸດທ້າຍເຮົາໄດ້ເຮັດວຽກຕໍ່ ໂອ້ຍ ບໍ່ໄດ້ໄປຊ້ຳ. ນີ້ເປັນຮ້ານເຂົ້າຈີ່ປາເຕ້ດັງເດ້ ວັດໄຕເດ້ຢູ່ນີ້. ເຮົາຍັງບໍ່ໄດ້ມາຊື້. ນີ້ເປັນຮ້ານເຂົ້າຈີ່ດັງ ຫຼາຍຄົນກໍໜ້າຈະຮູ້ແຫຼະໂຕນີ້. ຄົນເຂົາເຈົ້າມາຈອດ ມາຊື້ກິນຊື້ຫຍັງຫຼາຍຢູ່ນີ້. ເປັນເຂົ້າຈີ່ດັງ ມັນແຊບບໍ່? ເຮົາເຫັນລົດຈອດຕະຫຼອດ ເຂົາເຈົ້າຈອດຊື້ນະ. ເບື້ອງນັ້ນເປັນບໍລິສັດໂທລະສັບ ກໍມີຕະຫຼາດກວາງໂພຢູ່ເບື້ອງນັ້ນນຳ. ວັດໄຕນ້ອຍທົ່ງເດີ ຈຸດນີ້. ນີ້ເປັນຮ້ານອາຫານຈີນ ຄົນຈີນເຂົາເຈົ້າມາກິນຢູ່ນີ້ຫຼາຍ. ແຂກທົວມາກິນເປັນສ່ວນຫຼາຍ. ໂມງເລີກວຽກເລີກການ. ນີ້ເຂົາເຈົ້າເຮັດໃໝ່ ກຳລັງປັບປຸງໃໝ່ເນາະ ຄົນໃໝ່ມາເຊົ່າເຮັດນະ. ເບື້ອງນັ້ນຕະຫຼາດກວາງໂພ ລົດຈອດຢູ່ທາງນີ້ ເຂົາເຈົ້າກໍຂ້າມໄປຊື້ແນວກິນຢູ່ທາງນັ້ນກໍຫຼາຍ. ຕະຫຼາດກວາງໂພ. ແລງມາແລ້ວທຳໃຈ ຜູ້ໃດລົງທາງນີ້ ແຕ່ມັນກໍບໍ່ຕິດດົນດອກ ມັນກໍມີເຈົ້າໜ້າທີ່ຈະລາຈອນລະບາຍຢູ່ທາງນັ້ນຢູ່. ຢູ່ທາງໜ້າເຮົານີ້ມີປີ້ງໄກ່ໂນນຂີ້ເຫຼັກສາຂາ 2 ມາເປີດແລ້ວເດ້ ມື້ໃດຊິແວ່ຊື້ ໂຕໜຶ່ງ 99,000 ກີບ. ອັນເພິ່ນມີເຈ້ໜຶ່ງຄົນ ເພິ່ນໄລຟ໌ສົດຕະຫຼອດນະ ໄລຟ໌ສົດຂາຍ. ໂອ້ ຊ່ອງເພິ່ນກໍດັງ ຊ່ອງເຟສເພິ່ນມີໂທລະພາບແຫ່ງຊາດລາວກໍໄປສຳພາດຢູ່ເນາະ. ເປັນແບບອາຫານລາວເຮົານະ ເວົ້າໄປແລ້ວນະ. ປີ້ງໄກ່ຢູ່ແຖວໃດວະ ແຖວທາງໜ້າເຮົານີ້ບໍ ທາງເບື້ອງນັ້ນນະ. ຕອນສວຍມາເຫັນຄົນມາກິນຫຼາຍຢູ່ເດ້. ໂຕລະແສນລະ ເວົ້າໄປລະ ປີ້ງໄກ່ ມີຕົ້ມມີຫຍັງນຳເນາະ ບໍ່ແມ່ນມີແຕ່ອັນນັ້ນເດ້ ບໍ່ແມ່ນມີແຕ່ອັນປີ້ງເດ້. ຢູ່ຟາກທາງເບື້ອງນັ້ນ ດຽວຊິຖ່າຍໃຫ້ເບິ່ງ ແລ້ວເຮົາກາຍແລ້ວ. ຍັງນັ້ນ ຍັງບໍ່ຮອດ. ລິບໄປທາງນີ້ໄດ້ບໍ່? ເຂົ້າໄປ ເຮົາກໍໄປ. ບໍ່ເຫັນຊ້ຳບໍ່ທຸກຄົນ ປີ້ງໄກ່ທ່າປາແດກ. ໂອ້ ເດ້ ຕົວນັ້ນເດ້ ສາຂາ 2 ນະທຸກຄົນ ມັນມາເປີດຢູ່ນີ້ເນາະ. ໂອ້ ຄົນຫຼາຍເດ້ ເປີດແລ້ວ 99,000 ກີບ. ມື້ໜ້າຊິມາລອງກິນເບິ່ງ. ຂ້າງໜ້ານີ້ສູນຮອນດ້ານີ້ນະ. ໂອ້ໂຫ ລົດຫຼາຍອີ່ຫຼີ. ຕອນນີ້ປະມານ 5 ໂມງເຄິ່ງ ຕອນນີ້ 5 ໂມງເຄິ່ງ 6 ໂມງຍັງ. ໂອ້ ຖ້າເພິ່ນເປີດເສັ້ນລ່ອງລົງແບບນີ້ນະ ຢູ່ເບື້ອງແຄມຂອງພຸ້ນນະ ມັນໜ້າຈະລະບາຍລົດໄປອີກແບບເນາະ. ແຕ່ວ່າທາງນັ້ນມັນທາງແຄບຢູ່ ແຕ່ວ່າຖ້າລະແຫວ່ງຈຸດນີ້ໄປພຸ້ນ ໜ້າຈະລະບາຍໄດ້ຫຼາຍເຕີບເດ້. ແຕ່ວ່າເບື້ອງມັນເສັ້ນແຄມຂອງເພິ່ນຈະລ່ອງຂຶ້ນຢ່າງດຽວ ບໍ່ໃຫ້ລ່ອງລົງແບບນີ້. ຖ້າມັນລ່ອງລົງແບບນີ້ກໍໜ້າຈະຫຼຸດຜ່ອນເນາະ. ບາງຄົນກໍແວະອອກໄປທາງນັ້ນພຸ້ນ ນີ້ໄປແວະລຽບແຄມຂອງທາງນັ້ນພຸ້ນນຳ ກໍຈະເຮັດໃຫ້ມັນທາງນີ້ເບົາບາງໄປອີກຫັ້ນນະ. ນັກຮຽນນັກສຶກສາເລີກໂຮງຮ່ຳໂຮງຮຽນເດ້ ຜູ້ຄົນເລີກລາເລີກການເດ້ ມັນກໍເລີຍເປັນແບບນີ້ເນາະ. ເພິ່ນກໍລະບາຍຢູ່ທາງໜ້າ ລະບາຍອອກສະໜາມບິນມາເດ້ ທາງນີ້ໄປເດ້. ບາງຄົນກໍຄືເຮົານີ້ແຫຼະ ມັນຕິດ ບໍ່ແມ່ນມີແຕ່ກັບບ້ານຢ່າງດຽວເນາະ ບາງຄົນກໍໄປຮັບແຂກຮັບຄົນຢູ່ສະໜາມບິນນີ້ກໍມີ ແມ່ນຫຍັງປະມານນີ້ນະ. ຖ້າເພິ່ນເຮັດເສັ້ນທາງແຄມຂອງທາງເບື້ອງນັ້ນພຸ້ນ ແລ່ນສວນເລນແນວໃດ ໜ້າຈະເຮັດຫຼຸດຜ່ອນໄປອີກແບບໜຶ່ງ ລົດກໍຈະສາມາດສັນຈອນໄປທາງນັ້ນໄດ້ອີກ ກໍຈະເບົາເສັ້ນທາງເສັ້ນນີ້ລົງອີກ. ນີ້ຕອນແລງມາແລ້ວ ຕົງນີ້ນີ້ມັນຈະເຕັມສາມເລນແບບນີ້ແຫຼະ ຄືທຸກຄົນເຫັນນີ້ແຫຼະ ຖ້າເປັນຈັນຮອດສຸກນະ. ເຮົາຊິອອກໄປທາງນັ້ນໄດ້ບໍ່? ລາວຊິໃຫ້ໄປບໍ່? ໂອ້ໂຫ ໄປບໍ່ໄດ້ ນີ້ບໍ່ໄດ້ ບໍ່ໄດ້ ຊິຍ່າງກໍບໍ່ໄດ້ຜ່ອນໃຫ້ເຈົ້າເດ້ ບໍ່ໄດ້ລໍເດ້. ເຮົາກໍຢາກໄປທາງນັ້ນຢູ່ ຊິປ່ຽນເລນອອກໄປທາງນັ້ນ. ໂອ້ ລົດ ນີ້ຊິມນີ້ເພິ່ນກຳລັງເຮັດໃໝ່ ແປບານອາກາດບໍ່ ຕົວນີ້ ວັດບານອາກາດ. ໂອ້ ໄປ ໄປ ໄປ. ເຕັມເລີຍ ລົດຕິດຍາມແລງ ວຽງຈັນບ້ານເຮົາ. ລົດຫຼາຍທຸກຄົນເອີຍ ບ້ານເຮົາທຸກມື້ນັບມື້ຫຼາຍຂຶ້ນ. ບື້ອງນັ້ນຍັງມີເຮືອນຊົງໄມ້ແບບນັ້ນຢູ່ເດ້ ເຫັນບໍ່ເດ້? ເຮືອນໄມ້ຊົງລາວເດີມ ຢູ່ທີ່ນີ້ຫຼັງໜຶ່ງ ຢູ່ນີ້ກໍແມ່ນນີ້ ອາຍຸຫຼາຍປີແລ້ວ ໜ້າຈະປະມານ 70-80 ປີໜ້າຈະໄດ້ລະ 50-60 ປີ. ຢູ່ຕາມແຄມທາງນີ້ ມີເຮືອນຢູ່ແຄມທາງແບບນີ້ ສາມາດເຮັດທຸລະກິດໄດ້ເນາະ ຄ້າຂາຍໄດ້ ເງິນມາຫາຢູ່ໜ້າເຮືອນເລີຍ. ຖ້າມີດິນຢູ່ ມີເຮືອນຢູ່ໜ້າທາງແບບນີ້ ເຮົາມັກແບບນີ້ແຫຼະ. ເຮົາຢູ່ເຮືອນກໍໄດ້ເງິນນັ້ນນະ ເຮັດຢູ່ໜ້າເຮືອນເລີຍ. ແຕ່ມັນໜ້າຈະແພງ ຄືເຮົາເວົ້າແຫຼະເນາະ ມັນເປັນດິນທຸລະກິດຢູ່ແຄມທາງໃຫຍ່ ມັນບໍ່ແມ່ນດິນປູກສ້າງ. ດິນປູກສ້າງນີ້ເຂົ້າໄປເຂດນອກເຂດນັ້ນພຸ້ນ ມັນຖືກຢູ່ ແຕ່ວ່າມີແຕ່ຢູ່ແຕ່ນອນແຕ່ນັ້ນຊື່ໆ ເປັນທີ່ຢູ່ອາໄສຊື່ໆ ບໍ່ເປັນທຸລະກິດພ້ອມຫັ້ນ. ໂອ້ ລົດຕິດຫຼາຍອີ່ຫຼີເດ້. ອັນນີ້ເຂົາເຈົ້າເອົາເຄື່ອງມາຂາຍ ບ້ານອາກາດ. ສີ່ແຍກໄຟແດງບ້ານອາກາດ ທາງໜ້າເຮົາ. ຕອນນີ້ເຮົາຊິພະຍາຍາມປ່ຽນເລນໄປເບື້ອງນັ້ນຕອນນີ້ ເພື່ອແອບເຂົ້າໄປທາງສະໜາມບິນ. ຢູ່ເບື້ອງນັ້ນອອກມາເພິ່ນກໍຫຼາຍເດ້ ເບື້ອງຖະໜົນອາຊຽນເຕ 2. ເຮົາຢາກປ່ຽນເລນ ຕອນນີ້ລົດມັນຈູ້ໆໆ ກົ້ນດຽວມາເລີຍນະ ໄປບໍ່ໄດ້. ລົດຫຼາຍອີ່ຫຼີ. ເຮົາໄປໃສ່ນ້ຳມັນມື້ເຊົ້ານີ້ ມື້ສວຍ ມື້ຫົວແລງນີ້ເນາະ ເຮົາກໍຖ່າຍຄລິບໄວ້ແລ້ວທຸກຄົນ. ຈະເອົາລົງມື້ອື່ນພຸ້ນແຫຼະ ຫຼືວ່າມື້ນີ້ລອງເບິ່ງເນາະ. ເຂົາເຈົ້າໄປເຕີມນ້ຳມັນຫຼາຍເລີຍ. ມີລົດສຸກເສີນໃນແປງນັ້ນ. ຍາວຢຽດເດ້ ທາງຫຼັງເຮົາກໍຄືກັນເດ້. ໂອ້ ລົດຈັກຄັນນີ້ຢາກຊິໄປທາງໃດ? ປ່ຽນໄດ້ແລ້ວບັດນີ້. ມື້ນີ້ເຂົາເຈົ້າຂາຍເລກ ເລກລາວ ຫວຍລາວອອກ ວັນຈັນເດ້. ຕົ້ນຈຳປານີ້ໃບຂຽວ. ໂຮງແຮມຕົງໜ້າເຮົານີ້ຕິດແກ້ວໝົດເລີຍເນາະ. ໜ້ອຍຫຼັງໄດ້ທີ່ເຫັນແບບນີ້ ຕຶກອາຄານຕິດແກ້ວໝົດ. ນີ້ລະບໍ່ໄປນຳໝູ່ ຂ້ອຍນຳກົ້ນເຂົາເດ້. ເຂົາໄປ ໄປພຸ້ນໝົດ. ຂຶ້ນຟຸດບາດມັນຈະໄວ ລົດຈັກ. ນີ້ເປັນອ່າງນ້ຳປະປາ ເປັນໂຕກັກນ້ຳຫວາ ເປັນຫຍັງບໍ່ຮູ້ເລີຍ. ບໍ່ແມ່ນອ່າງນ້ຳ ແມ່ນຫຍັງເກາະ ອັນກົມນ້ຳຫວາ ກົມວັດແທກນ້ຳ ນ້ຳຂອງ. ອ່າງນ້ຳປະປາຈະຢູ່ທາງນັ້ນພຸ້ນ ເຂດທາງບ້ານອັນນ່າ ສີບຸນເຮືອງຫວາ. ລົດຕິດ ລົດຕິດ. ມື້ນັ້ນຄົນຈີນເຂົາເຈົ້າມາເຊົ່າຂາຍເຄື່ອງນະ. ໂອ້ໂຫ. ລົດຫຼາຍ. ລົດຈັກນີ້ໄປງ່າຍຢູ່ ຂຶ້ນພຸ້ນລະ ໂຕດໆໆໆໄປເລີຍ. ລົດໃຫຍ່ນີ້ໄດ້ຕໍ່ກົ້ນດຽວແບບນີ້ ລົດໃຫຍ່. ຄ່ອຍຕູດໄປຕູດໄປແບບນີ້. ໂອ້ ເຂົ້າໄປສະໜາມບິນແລ້ວບັດນີ້. ຊົ່ວຊິມາຮອດ ໂອ້ ຫຼາຍເຕີບນາທີ. ປົກກະຕິລຸກທາງຈຽງມານີ້ປະມານ 5 ນາທີ. ໂອ້ ປ້າຍໂຄສະນານີ້ເຂົາເຈົ້າຮື້ອອກຫຼາຍເນາະ, ໝົດກຳນົດແລ້ວກໍເອົາອອກ. ໂຄສະນາຈັກເດືອນ ປີໜຶ່ງບໍ 5 ເດືອນບໍ ແມ່ນຫຍັງປະມານນີ້ນີ້ ຍັງບໍ່ມີຄົນມາໂຄສະນານີ້ ເປັນເປົ່າ ປ້າຍເປົ່າຢູ່. ສະໜາມບິນຍາມແລງ. ນີ້ເທ່ດີເນາະ ລົດຫຼູເດ້ ລາຄານີ້ແພງສົມຄວນແຫຼະ. ໂອ້ ແຂວງເຮົາຢູ່ໃສເນາະ? ແຂກເຮົາຢູ່ນີ້ສາມຄົນ. ໂອ້ ສຽງລົດເປັນຫຍັງ? ໂອ້ ລົດກູ້ໄພ. ເຮົາຊິໄປຮັບແຂກຢູ່ທາງແຄມຂອງນະທຸກຄົນ. ໂອ້ ໂຮງແຮມໂຕນັ້ນເຂົາເຈົ້າໄຕ້ໄຟເປັນລວງໆ. ມື້ນີ້ ໂອ້ ຈົນສວຍເນາະ. ຫຼາຍປ້ຳຫຼາຍນະ ເຂົາເຈົ້າຮຸ່ນດຽວໄປໃສ່ນ້ຳມັນ ແຕ່ວ່າທາງອັນນ່າ ຫຼາຍໜ່ວຍງານເພິ່ນກ່ຽວຂ້ອງເພິ່ນກໍໄດ້ອອກມາເວົ້າເນາະ ວ່ານ້ຳມັນບໍ່ໄດ້ຂາດແຄນເນາະທຸກຄົນ ຍັງມີຢູ່ ເຂົ້າມາຢູ່ຫັ້ນນະ. ໂອ້ ເຊເວັ່ນຍັງບໍ່ເປີດ 24 ຊົ່ວໂມງເລີຍນີ້ ຈະພາດຽວແຕກຕື່ນເນາະ. ດຽວເຮົາເອົາພາບບັນຍາກາດນັ້ນມາຂຶ້ນໃຫ້ທຸກທ່ານໄດ້ເບິ່ງທຸກຄົນ. ມື້ນີ້ເຮົາເຮັດວຽກປົກກະຕິຫັ້ນແຫຼະ ຕອນນີ້ປະມານ 10 ໂມງ ຍັງມີຕອນເດິກ ຍັງມີຮັບແຂກອີກເນາະ ເຮັດວຽກໂອທີ ໂອທີປົກກະຕິ. ນີ້ເຮົາໄປຮັບແຂກຢູ່ແຄມຂອງ ເຂົາເຈົ້າໄປຢູ່ນັ້ນພຸ້ນ ເຂດບ້ານອຸໂມງ. ພາບອັນນ່າ ຫຼາຍຈຸດຫຼາຍບ່ອນ ພາເດີນໄປລຽນຄິວໃສ່ນ້ຳມັນປານນັ້ນສຸດແລ້ວຫັ້ນລະທຸກຄົນເນາະ. ບໍ່ຕ້ອງແຕກຕື່ນ ເພິ່ນວ່ານັ້ນຍັງມີນ້ຳມັນຢູ່ ສຳລອງພຽງພໍຢູ່. ໂອ້ ບ່ອນເມື່ອກີ້ຮ້ານອາຫານຄົນຈີນ ຄົນຮ້ອງເອື້ອອ້າວ. ແຂກເຮົາຢູ່ໃນນີ້. ມາທາງນີ້ກໍໄດ້ ເອົາມາ ໂອ້ ແຂກຫຼາຍ ຕອນກາງຄືນມາແຖວໆນີ້. ແມ່ນນີ້ບໍ່? ບໍ່ແມ່ນຕິບໍ່? ແຂກຢູ່ໃສເນາະ? ດຽວໂທຫາລາວ. ໃນວັນທີ 2 ເດືອນ 3 ປີ 2026 ລົດບັນທຸກນ້ຳມັນເຊື້ອໄຟນຳເຂົ້າດ່ານວຽງຈັນ-ໜອງຄາຍ ຈຳນວນ 111 ຄັນ, ນ້ຳມັນກາຊວນ 3,559,802 ລິດ, ແອັດຊັງ 91 791,673 ລິດ, ນ້ຳມັນຍົນ 347,000 ລິດ, ນ້ຳມັນແອັດຊັງພິເສດ 45,000 ລິດ. ບຸນນ້ຳມັນ ປ້າ ຍາວຢຽດ.